ເອົາ ຂຸດອີກຄືເກົ່າ ເຊັ່ນເກົ່າເຊັ່ນເຄີຍ ສອງໜ່ວຍງານ ບ້ານນາຄວາຍ. ທໍ່ເທົ່າໃດຫົວໜ້າເບິ້ມ? 32 ຄືເກົ່າ ຄືເກົ່າ ອ້າຍນ້ອງເຮົາຄອຍເຮັດໄປ ເມື່ອຍແລ້ວກໍພັກ ໜັກແລ້ວກໍວ່າງ ວ່າງແລ້ວກໍທ່ຽວ. ຜົນງານເດ້ ປູ້ນ ສຸດອາດລາດ ຫົວໜ້າປານ ຫົວໜ້າໜ້ອຍ ຫົວໜ້ານິດພຸ້ນ ໄປເອົາໄກ່ໝູ່ເຮັດຫົວລະ ບໍ່ຕື່ນ ເພາະວ່າເຮີ້ຍ ແຖວນີ້ພໍປະ? ບໍ່ ແຖວນີ້ ນີ້ນະ ຈະເອົາປິກມາອັນສັບໆເນາະ ຍາມເອົາອີກໄໝ ບັກນິດ ເອົາປິກມາພີ້ອັນໜຶ່ງຫວາ ຫຶ? ໄປສັບຫັ້ນຫວາ? ບໍ່ແຕກດອກ ແຕ່ປາກທາງຂຶ້ນມາ 130 ແມັດ. ເມົາຢູ່ພຸ້ນຜູ້ດຽວ. ເອົາ ປະເຖົ້າຂອງເຈົ້ານີ້ຄືອ່ອນແທ້ ຄັນເປັນແນວນັ້ນໄຄຢູ່ເນາະ. ໂອ້ນະ ຄົນຖືກດວງຢູ່ວ່າຊັ້ນ. ຄົນຖືກດວງນະ ໝານບ່ອນອ່ອນ. ເຮຍໜ້ອຍໝານບ່ອນອ່ອນວ່າຊັ້ນ ອາຈານເບິ່ງໄປ. ສອງໜ່ວຍງານ ສອງ ສີ່ ຫົກ ເຈັດຄົນ ມາຂາທັງເຈັດມື້ນີ້ ບໍ່ລວຍກໍທຸກ. ໜາວບັດນີ້ກໍຍັງຊິກິນຢູ່ຫວາ? ຫັກແລ້ວບັດນີ້ ຕັດອອກເຮີ້ຍ ເອົາເລືອດຕາເດັກຕັດອອກ. ນີ້ເດ້ ຫານຢູ່ເທິງນີ້ນະ ໄກ່ຫານອັນນີ້ໄປໜ້ອຍດຽວໜຶ່ງນະ. ນີ້ນະ ໄກ່ນີ້ ເອົາເລືອດຕາເດັກມາຕັດອອກ ແລ້ວກໍຕຳໃຊ່ໄໝ? ມັນເຂົ້າໄປເລິກເຕີບຢູ່ ຕັດພີ້ໂລດລະຫວາ? ຕັດໜ້ອຍດຽວນີ້ ຕັດເອົາແຕ່ໄມ້ນີ້ອອກ. ມັນກໍຍັງມີສຽບເຂົ້າໄປໃນນີ້ອີກເນາະ. ໂອ້ ໂອ້ ແນມເບິ່ງປານເອົາຄົນໂທດມາຂຸດເນາະ. ເອົາມາແຕ່ໜ້າໄຮ່ສອງຄົນ ສາມຄົນ ສາມວ່າ ໂອ້ ໝໍໜຶ່ງຢູ່ພຸ້ນເນາະ. ພວກຊີວິດລະຕິພວກ ປັບເລີຍ ມັກສີບເລີຍແນວນີ້ນະ. ແລ້ວບໍ່ມື້ນີ້ຫົວໜ້າຊ່າງ? ແລ້ວ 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 ຄ່ອຍເຮັດໄປເນາະ ເພິ່ນວ່າ ແລ້ວສ່ຳໃດກໍແລ້ວ. ຄວາມລົກນີ້ 30 ເພິ່ນເອົາລົງມັນແຮງເດີ ຫົວໜ້າເຈົ້າ ທໍ່ຢູ່ຕື້ນໆເດີນະ. ບາຍໆໄດ້ພັດປຸຂຶ້ນນັ້ນຊະ. ນີ້ແຖວນີ້ ເຈົ້າບໍ່ຕ້ອງຈິ້ມເບິ່ງ ດຽວຄ່ອຍຂຸດ ແລ້ວເຈົ້າເອົາໄປທາສວນ ອັນໂຕຄ່ອຍຂຸດຂຶ້ນ ແລ້ວກໍແລ້ວ. ໃສ່ແຕ່ຝາບົດເນາະ ຕອນສວຍຕິບໍ່ ສາງມັນຊິແດດເນາະ.